ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງເຮົາເນາະ. ມື້ນີ້ແອດເອງກະມີເລື່ອງທີ່ຈະມາເລົ່າໃຫ້ທຸກຄົນຟັງ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງເນາະ ມີຊື່ເລື່ອງວ່າອາຫານຂອງຜີ. ເປັນເລື່ອງທີ່ເກີດຂຶ້ນກັບຜູ້ຍິງຄົນໜຶ່ງເນາະ ຊື່ວ່າຫວານ. ເປັນເລື່ອງທີ່ເກີດຂຶ້ນຕອນທີ່ວ່າເພິ່ນໄດ້ໄປຫຼິ້ນຢູ່ຕ່າງແຂວງເນາະ ແລ້ວກະໄດ້ເຈີກັບເລື່ອງລາວลี้ລັບທີ່ວ່າເຮົາບໍ່ສາມາດພິສູດໄດ້ເນາະ. ທຸກເລື່ອງທີ່ວ່າແອດເອົາມາລົງຊ່ອງເນາະ ກໍເປັນເລື່ອງທີ່ວ່າແອດໄປຟັງຄູບາເພິ່ນເລົ່າມາເນາະ ແອດກໍເລີຍມາເລົ່າຕໍ່ໃຫ້ທຸກຄົນຟັງ ສຳລັບຄົນທີ່ມັກເລື່ອງ ลี้ລັບແບບນີ້ເນາະ. ສ່ວນທີ່ວ່າໃຜບໍ່ມັກກໍສາມາດເລື່ອນຜ່ານໄດ້ ເພາະວ່າທຸກເລື່ອງທີ່ແອດເລົ່າລົງຊ່ອງເນາະ ເປັນຄວາມເຊື່ອສ່ວນບຸກຄົນ. ແອດກໍບໍ່ໄດ້ບັງຄັບໃຫ້ທຸກຄົນມາເຊື່ອທຸກສິ່ງທຸກເລື່ອງທີ່ວ່າແອດເລົ່າລົງຊ່ອງໄປເນາະ. ທຸກເລື່ອງທີ່ແອດເລົ່າກໍຟັງເພື່ອຄວາມບັນເທີງເທົ່ານັ້ນ. ໂອເຄ ເລື່ອງນີ້ກະເກີດຂຶ້ນມາປະມານປີກາຍນີ້ແຫຼະ ທີ່ວ່າເພິ່ນເວົ້ານະ ກະເກີດມາປະມານປີກາຍ ທີ່ວ່າເອື້ອຍຫວານນີ້ກໍຈະເປັນຄົນທີ່ວ່າມັກໄປຫຼິ້ນເນາະ ເປັນຄົນທີ່ມັກແບບໄປທ່ຽວຮອບໂລກ ໄປທາງໄທ ໄປທາງລາວ ໄປທຸກບ່ອນທີ່ວ່າຄວາມສາມາດແບບກຳລັງເງິນກຳລັງຊັບທີ່ວ່າໄປໄດ້ເນາະ. ແຕ່ວ່າເທື່ອນີ້ທີ່ວ່າຫວານເພິ່ນໄປເນາະ ເພິ່ນກະບໍ່ຄິດວ່າເພິ່ນຈະເຈີເລື່ອງທີ່ວ່າເຮົາພິສູດບໍ່ໄດ້ເນາະ. ຫວານນີ້ກໍໄດ້ໄປຫຼິ້ນຢູ່ຕ່າງແຂວງເນາະ ກໍຄືແຖວພາກໃຕ້ເນາະ. ແຕ່ວ່າສະຖານທີ່ນີ້ແອດຂໍສະຫງວນສະຖານທີ່ເດີທຸກຄົນ ເພື່ອແບບຈະບໍ່ໄດ້ເປັນຜົນກະທົບຕໍ່ກັບແອດເອງ. ກະໄດ້ໄປຫຼິ້ນຢູ່ພາກໃຕ້ເນາະ ແຕ່ວ່າເທື່ອນີ້ຫັ້ນ ປົກກະຕິຫັ້ນຫວານໄປເນາະ ກໍຈະໄປແບບໂຕຄົນດຽວແດ່ ຫຼືວ່າໄປເປັນກຸ່ມແດ່ຊີ້ນະ. ແຕ່ວ່າເທື່ອນີ້ຫວານໄປເນາະ ກະໄປໂຕຄົນດຽວ ກະໄປໂຕຄົນດຽວ ແລ້ວກະຫວານກະແບບ ກໍບໍ່ໄດ້ຄິດຫຍັງຢູ່ແລ້ວ ເພາະວ່າປົກກະຕິເວລາຫວານຈະໄປຫຼິ້ນຢູ່ໃສກໍແລ້ວແຕ່ ກໍຈະຫາຂໍ້ມູນໄວ້ເປັນຢ່າງດີເນາະ. ກໍຈະແບບ ກໍບໍ່ໄດ້ແບບຄິດຢ້ານ ຫຼື ອີ່ຫຍັງ ແບບວ່າສ່ວນໂຕຫວານກໍຈະເປັນຄົນທີ່ຄ່ອນຂ້າງທີ່ຈະແບບກ້າຫານ ແລ້ວກໍບໍ່ຢ້ານອີ່ຫຍັງຢູ່ແລ້ວ. ກະພໍດີຂຶ້ນແຜນອີ່ຫຍັງຮຽບຮ້ອຍເນາະ ກະມື້ນັ້ນກະໄດ້ອອກແບບເດີນທາງ ກໍຄືໄດ້ຂີ່ຍົນເນາະໄປ. ໄປທຸກຢ່າງກະປົກກະຕິ ທຸກຢ່າງກະບໍ່ໄດ້ມີອີ່ຫຍັງແບບໜ້າສົງໄສ ຫຼືວ່າບໍ່ໄດ້ມີອີ່ຫຍັງທີ່ແບບວ່າຜິດແປກໄປ. ກະພໍດີໄປຮອດໂຮງແຮມ ໂຮງແຮມໜຶ່ງເນາະ ຫວານເພິ່ນກະໄດ້ເຂົ້າໄປເຊັກອິນຢູ່ໃນຫັ້ນ ກະທຸກຢ່າງພະນັກງານກະດູແລຕ້ອນຮັບເປັນຢ່າງດີ ບໍລິການຄ່ອນຂ້າງຈະດີ ແລະ ໜ້າພໍໃຈເລີຍແຫຼະ. ກະພໍດີຍ່າງເຂົ້າໄປໃນຫ້ອງເນາະ ຕອນນັ້ນກະຫວານກະຍັງບໍ່ທັນໄດ້ຄິດຫຍັງໃນຕອນນັ້ນນະ ບໍ່ໄດ້ຄິດຫຍັງເລີຍ. ກະທຸກຢ່າງກະປົກກະຕິ ດຳເນີນຊີວິດປົກກະຕິ ພໍມາຮອດກະຈັດເຄື່ອງ ອາບນ້ຳ ກິນເຂົ້າ ແລ້ວກະມີການທີ່ແບບວ່າອອກໄປຖ່າຍຮູບໄປຫຼິ້ນ. ແຕ່ວ່າເລື່ອງຈະເກີດຂຶ້ນກະຕອນເລີ່ມຄ່ຳໆນີ້ແຫຼະ. ກະພໍດີຫຼັງຈາກໄປຫຼິ້ນຫຍັງແລ້ວຮຽບຮ້ອຍເນາະ ຫວານກະເລີຍຄິດວ່າຕອນຄ່ຳຈະໄປຫຼິ້ນໄປທ່ຽວໃນຕອນຄ່ຳອີກ ກະເລີຍໄດ້ກັບມາຫ້ອງເນາະ ອາບນ້ຳໃນຕອນຄ່ຳຫັ້ນ. ພໍກັບເຂົ້າມາໃນຫ້ອງ ຫວານກະອາບນ້ຳປົກກະຕິ ແຕ່ວ່າຕອນທີ່ວ່າຫວານອາບນ້ຳເນາະ ກະໄດ້ຍິນສຽງຄົນແບບມາເຄາະໜ້າປະຕູແລ້ວ ແຕ່ວ່າດ້ວຍຄວາມທີ່ວ່າຫວານກຳລັງອາບນ້ຳຢູ່ ກະເລີຍບໍ່ໄດ້ບອກໄປວ່າຕົວເອງກຳລັງອາບນ້ຳ ກະເລີຍບໍ່ສົນໃຈ ກະເລີຍອາບນ້ຳຕໍ່ໄປ. ພໍອາບນ້ຳແລ້ວເນາະ ກະສຽງເຄາະປະຕູກະດັງຂຶ້ນມາອີກລະ ກອກໆໆ ຄືເຮົາເຄາະປົກກະຕິ. ລະຕອນຫວານໄປໄຂປະຕູເນາະ ກະຍັງບໍ່ເຫັນໃຜໃດຕອນນັ້ນນະ. ລະກະຫວານກະເລີຍຄິດວ່າຂະເຈົ້າໜ້າຈະມາເຄາະຜິດຫ້ອງ ກະເລີຍບໍ່ໄດ້ສົນໃຈຫຍັງ ກະເລີຍປິດປະຕູ. ປິດປະຕູແລ້ວພໍດີແຕ່ງໂຕຫຍັງແລ້ວຮຽບຮ້ອຍເນາະ ກະນີ້ໄດ້ຍິນສຽງເຄາະປະຕູມາອີກ ກະກອກໆໆ ແລ້ວຕອນນັ້ນຫວານກະເລີຍແບບອອກໄປໄຂປະຕູ ກະເຫັນຜູ້ຊາຍຄົນໜຶ່ງເນາະ ກະຄືລັກສະນະໃສ່ຊຸດພະນັກງານໂຮງແຮມທົ່ວໄປນີ້ແຫຼະ ເອົາອາຫານມາໃຫ້ເນາະ ກະເລີຍບອກວ່າ ອີ່ຫຍັງເກາະ ມີອາຫານມາເສີບໃຫ້ລູກຄ້າ. ແລ້ວຕອນນັ້ນຫວານກະຕົກໃຈ ເຮົາບໍ່ໄດ້ສັ່ງ. ຫວານກະບອກແບບ ຂ້ອຍບໍ່ໄດ້ສັ່ງໃດ ຫຍັງຊີ້ຫັ້ນນະ. ແລ້ວພະນັກງານກະບອກວ່າ ເປັນຂອງຟຣີຈາກໂຮງແຮມ ແບບຄົນໂຊກດີທີ່ມາພັກຈັ່ງຊີ້ຫັ້ນນະ. ຫວານກະເລີຍຮັບເຂົ້າມາ ເອົ້າ ມັນເປັນຂອງຟຣີ ຫວານກະເລີຍແບບ ກະໄດ້ ກະກິນ ກະເອົາມາກິນ ກະເອົາເຂົ້າມາ. ຕອນເອົາເຂົ້າມາ ກະເປັນແບບສະເຕັກອາຫານແບບຄ່ອນຂ້າງຫຼູເລີຍ ກະເປັນສະເຕັກແບບສະເຕັກງົວ ສະເຕັກຫຍັງນີ້ແຫຼະ. ຫວານກະເລີຍກິນ ກິນ ແຕ່ວ່າຫວານກະວ່າລົດຊາດກະຄືວ່າກະແຊບຢູ່ ແຕ່ວ່າມັນແປກວ່າຊີ້ນມັນຄ່ອນຂ້າງທີ່ຈະຫຍາບ ແລ້ວກະຫຍ້ຳໄປຫຍ້ຳໄປ ຄຳທີສອງທີສາມ ເລີ່ມຮູ້ສຶກຫຍາບ ແລ້ວກະເລີ່ມແບບຄາວຂຶ້ນມາ ຄາວແຮງຈົນແບບເລີ່ມກິນບໍ່ໄຫວ ຄາວໆເໝັນໆ. ຫວານກະບໍ່ໄດ້ເອະໃຈຫຍັງ ກະເລີຍກິນແລ້ວກະເລີຍແບບປະໄວ້ຫັ້ນ ໃຫ້ພະນັກງານແບບມາເກັບເອງຊີ້ນະ. ພໍດີກິນແລ້ວປຶບເນາະ ຫວານກະແບບກຳລັງແບບມ້ຽນເຄື່ອງຢູ່ ກະມີສຽງມາເຄາະອີກ. ພໍໄຂປະຕູປຶບເນາະ ກະເປັນພະນັກງານຄົນເກົ່າ ແຕ່ວ່າພະນັກງານບອກວ່າມາເກັບຈານ ຫວານກໍແບບ ເຂົາຄືຮູ້ວ່າເຮົາຫາກໍກິນແລ້ວ ແລ້ວເຮົາຢາກໃຫ້ອັນພະນັກງານມາເກັບຈານຊີ້ນະ. ຫວານກໍເລີຍຍ່າງເອົາຈານອອກມາໃຫ້ ກໍບໍ່ໄດ້ຄິດຫຍັງອີກ. ຫວານກໍພໍດີພະນັກງານເອົາເກັບຈານອອກໄປ ຫວານກໍເລີຍແບບຕຽມເຄື່ອງອອກໄປຫຼິ້ນໃນຕອນກາງຄືນ. ພໍ ຕ້ອງບອກເລີຍວ່າ ອັນ ຫວານພັກຢູ່ຫັ້ນສາມມື້ສອງຄືນເນາະ. ກະຫຼັງຈາກທີ່ວ່າອອກໄປຫຼິ້ນແລ້ວ ພໍດີກັບມາກາງຄືນ ຫວານກະກັບມາຫ້ອງ ດ້ວຍຄວາມທີ່ວ່າເມື່ອຍເນາະ ກັບມາດຶກດ້ວຍຄວາມທີ່ວ່າເມື່ອຍ ກະນອນເຄ່ຍໂທລະສັບຫຼິ້ນ. ແລ້ວຕອນນັ້ນກະກອກໆໆມາອີກ ແລ້ວຫວານກະໄປໄຂປະຕູ ໄປໄຂປະຕູ ແລ້ວກະໄຂປະຕູອອກມາ ກະເຫັນເປັນພະນັກງານຄົນເກົ່າ ເອົານ້ຳມາເສີບໃຫ້. ແລ້ວຫວານກໍແປກໃຈ ຫວານວ່າ ອັນ ນ້ອງບໍ່ໄດ້ສັ່ງ. ແລ້ວບາດນີ້ ອັນ ພະນັກງານຄົນນັ້ນກໍບອກວ່າ ຕະຫຼອດເວລາທີ່ວ່າລູກຄ້າມາພັກຢູ່ນີ້ ທາງອັນ ເຮົາຈະມີອັນບໍລິການແບບອາຫານຈັ່ງຊັ້ນຈັ່ງຊີ້ໄປ. ຫວານກໍວ່າ ອັນໂຮງແຮມນີ້ດີເນາະ ຫຍັງຊີ້ນະ ແບບມີບໍລິການແນວນີ້ອີກ. ຫວານກໍບໍ່ໄດ້ເອະໃຈຫຍັງ ກໍເອົາອາຫານ ເອົານ້ຳຫັ້ນມາກິນ. ນ້ຳນັ້ນກໍເປັນຄືນ້ຳແບບ ກໍເປັນຄືນ້ຳໝາກໄມ້ ນ້ຳປັ່ນໝາກໄມ້ແຫຼະ ແຕ່ກິນໄປນະ ຄືຈືດໆ ແລ້ວບາດນີ້ກິນຈົນຊິໝົດແກ້ວເນາະ ກະຄາວ. ແລ້ວແບບ ຫວານກໍແບບເລີ່ມແປກໃຈແບບ ນ້ຳປັ່ນອີ່ຫຍັງວະ ມັນຄືຄາວ. ແຕ່ວ່າກໍໄດ້ແຕ່ຄິດຊື່ໆ ແຕ່ວ່າຄິດວ່າເປັນແບບທາງໂຮງແຮມເພິ່ນເອົາມາໃຫ້ກິນ ອັນນີ້ກໍດີສ່ຳໃດແລ້ວ ກໍເລີຍບໍ່ຕິ ກໍເລີຍປະໄວ້ຫັ້ນ. ພໍປະໄວ້ຫັ້ນປະມານ 3 ນາທີ ກໍກອກໆມາອີກ. ຫວານກໍລຸກຂຶ້ນໄປໄຂປະຕູ ເອົ້າ ກໍເປັນພະນັກງານຄົນນັ້ນກັບມາ ແລ້ວບອກວ່າມາຂໍຈອກ. ຫວານກໍເລີຍແບບ ເອະ ເປັນອີ່ຫຍັງຄືແບບ ຄືດີແທ້ ແບບຄືຮູ້ຮອດຕອນທີ່ເຮົາຢາກກິນອີ່ຫຍັງ ແລ້ວຄືຮູ້ວ່າເວລາເຮົາກິນແລ້ວ ແລ້ວແບບມາເກັບຈອກຊີ້ນະ. ກໍນອນໄປ ນອນໄປ ແລ້ວບາດນີ້ເດິກໆໄປເນາະ ປະມານ 2-3 ໂມງ ຫວານກໍຍັງບໍ່ທັນຢາກນອນ ຫວານກໍເລີຍແບບວ່າຄິດວ່າຊິລົງໄປຊອກອັນແບບເບຍປ໋ອງອີ່ຫຍັງມາກິນຊີ້ນະ. ພໍດີກຳລັງຊິລຸກໄປເນາະ ກໍໄດ້ຍິນສຽງກອກໆໆອີກ. ຫວານກໍເລີຍລຸກຂຶ້ນໄປ ລຸກຂຶ້ນໄປໄຂປະຕູ ກໍຍັງແບບ ເອົ້າ ກໍເຫັນອັນພະນັກງານຄົນນັ້ນເນາະ ເອົາອັນປ໋ອງເບຍຫັ້ນຂຶ້ນມາເສີບໃຫ້ສອງປ໋ອງ. ຫວານກໍແບບວ່າຕົກໃຈ ຫວານ ເອົ້າ ເຈົ້າຮູ້ໄດ້ໄງວ່າຂ້ອຍຢາກ ຫຍັງຊີ້ນະ. ແລ້ວພະນັກງານຄົນນັ້ນກໍຍິ້ມໆ ແລ້ວກໍບໍ່ເວົ້າຫຍັງເດ້ ຍິ້ມແລ້ວກໍບໍ່ເວົ້າຫຍັງ. ແລ້ວແບບຫວານກໍເລີຍແປກໃຈ ແລ້ວກໍເອົາເບຍປ໋ອງນັ້ນໃຫ້ມາກິນ. ເປັນຈັ່ງຊັ້ນຢູ່ປະມານສອງສາມມື້ ແບບຈົນແບບຫວານແບບບໍ່ຕ້ອງແບບໄປຊື້ອີ່ຫຍັງກິນເລີຍ ຈົນຮອດມື້ທີ່ວ່າຫວານຫັ້ນນະ ເຊັກເອົາອອກຈາກໂຮງແຮມໄປເນາະ. ຫວານກໍເລີຍບອກວ່າ ອັນ ຢາກເຈີພະນັກງານຄົນທີ່ວ່າມັກໄປເສີບອາຫານໃຫ້ໄດ້ບໍ່ ຈະເອົາຕິບໃຫ້ຊີ້ຫັ້ນນະ. ເພາະວ່າອັນຫວານຫັ້ນຮູ້ສຶກປຶ້ມໃຈແຮງທີ່ແບບວ່າພະນັກງານຫັ້ນໃສ່ໃຈໂຕເອງຈັ່ງຊີ້ຫັ້ນນະ. ລະອັນພະນັກງານແຄຊເຊຍຢູ່ຫັ້ນກໍແບບ ພະນັກງານຕ້ອນຮັບຢູ່ຫັ້ນກໍຕົກໃຈວ່າ ອັນ ແມ່ນຫຍັງເຮົາ ອັນ ຜູ້ໃດເນາະໄປເສີບອາຫານ ເພາະປົກກະຕິຫັ້ນ ພະນັກງານຂອງເຮົາເດິກໆຄ່ຳໆຊີ້ຈະບໍ່ມີການແບບໄປລົບກວນແຂກໃດ. ລະຫວານກໍແບບ ເອົ້າ ເຫັນລາວມັກເອົາອາຫານໄປເສີບໃຫ້ຕະຫຼອດ ແບບເຊົ້າສວຍແລງວ່າຍາມເຮົາຢາກກິນຫຍັງ ເພິ່ນກໍຈະເອົາໄປເສີບໃຫ້. ເພິ່ນກໍບອກວ່າທາງໂຮງແຮມມີບໍລິການທີ່ແບບວ່າຟຣີອີ່ຫຍັງຊີ້ຫັ້ນນະ ສຳລັບຜູ້ໂຊກດີຊີ້ນະ. ແລ້ວຕອນນັ້ນເນາະ ພະນັກງານທີ່ຢູ່ຫັ້ນພາກັນໄດ້ຍິນ ກໍພາກັນອຶ້ງແບບແນມໜ້າກັນ ແລ້ວກໍຍິ້ມແບບເຈື່ອນໆ. ລະຫວານກໍຮູ້ສຶກແປກໆ ຫວານກໍແບບວ່າ ເອົ້າ ລະມື້ນີ້ລາວບໍ່ມາເຮັດວຽກຫວາ ຫຍັງຊີ້ນະ. ຕອນນັ້ນຍັງບໍ່ທັນໄດ້ສົງໄສວ່າຕົວເອງຫັ້ນເຈີດີເຂົາແລ້ວເນາະ. ພະນັກງານກະບໍ່ມີໃຜເວົ້າຫຍັງ ກະມີແຕ່ຍິ້ມໆ ແລ້ວກະອັນເກັບເຄື່ອງເກັບຂອງ ແລ້ວກະບ່າຍບ່ຽງໄປ ຈົນແບບວ່າຮອດຕອນນັ້ນ ຫວານຖ້າລົດຢູ່ເນາະ ຖ້າລົດທີ່ວ່າຮັບໄປສົ່ງອັນອີກບ່ອນໜຶ່ງເນາະ ເພາະວ່າຫວານເອງກໍຊິໄປທ່ຽວຕໍ່ຫັ້ນນະ. ແລ້ວກໍມີແບບພະນັກງານຄົນໜຶ່ງເນາະ ອັນຍ່າງມາຖາມຫວານວ່າ ເອື້ອຍ ອັນ ມື້ວານເອື້ອຍບອກວ່າ ອັນ ເຫັນເອື້ອຍບອກວ່າ ອັນ ເອື້ອຍເຈີພະນັກງານຈັ່ງຊີ້ຈັ່ງຊີ້ຫວາ ລັກສະນະອັນແບບນີ້ແມ່ນບໍ່ ຫຍັງຊີ້ຫັ້ນນະ. ລະຫວານກໍເລີຍບອກວ່າ ແມ່ນແລ້ວ ລາວດີໃດ໋ ລາວອັນແບບຈະເອົາອາຫານມາໃຫ້ຕະຫຼອດ ຫຍັງຊີ້ນະ. ແລ້ວພໍດີອັນພະນັກງານຄົນນັ້ນກໍບອກກັບຫວານເນາະວ່າ ອັນ ເຮົາເວົ້າແລ້ວເຈົ້າຢ່າຕົກໃຈເດີ ຫຍັງຊີ້ຫັ້ນນະ. ຫວານກໍວ່າ ເປັນຫຍັງວ່າຊີ້ແຫຼະ. ອັນພະນັກງານຄົນນັ້ນກໍບອກວ່າ ອັນພະນັກງານຄົນນີ້ຫັ້ນນະ ລາວຫັ້ນເສຍໄປໄດ້ 3 ເດືອນແລ້ວເອື້ອຍ ລາວເສຍຍ້ອນອຸບັດຕິເຫດ ແຕ່ວ່າແບບລາວເຮັດວຽກຢູ່ພີ້ກໍດົນແລ້ວ ລາວເຮັດວຽກຢູ່ພີ້ກໍ 4-5 ປີແລ້ວ ຫຍັງຊີ້ນະ. ອັນແຕ່ວ່າລາວເສຍໄປ 3 ເດືອນກ່ອນນີ້ແລ້ວ ອັນດ້ວຍອຸບັດຕິເຫດທີ່ວ່າແບບລາວຂີ່ລາວເມົາ ແລ້ວລາວອັນຂີ່ລົດຕຳຫຍັງຊີ້ຫັ້ນນະ. ແຕ່ວ່າຫຼາຍຄົນກໍເຮົາເຫັນຫຼາຍຄົນເວົ້າຢູ່ວ່າ ແບບດຶກໆມາກໍມັກເຫັນລາວເອົາອາຫານໄປໃຫ້ ແຕ່ວ່າໂຮງແຮມເຮົາມີກົດວ່າບໍ່ໃຫ້ລົບກວນລູກຄ້າແບບຕອນດຶກດື່ນຫຍັງຊີ້ຫັ້ນນະ. ໂອ້ ຕອນນັ້ນຫວານກໍແບບຕົກໃຈແຮງ ແລ້ວແບບຢ້ານ ແບບຫວານວ່າ ແມ່ນເລື່ອງແທ້ຫວາຊີ້ນະ. ແລ້ວພະນັກງານຄົນນັ້ນກໍບອກວ່າ ເລື່ອງແທ້ ເຮົາຊິຕົວະເຈົ້າໄປເຮັດຫຍັງ ບໍ່ເຊື່ອເຈົ້າໄປຖາມຄົນແຖວນີ້ໂລດ ຈັ່ງຊີ້ນະ. ຕອນນັ້ນຫວານກໍແບບອຶ້ງແຮງ ແລ້ວກໍໄປຄິດຮອດຕອນທີ່ວ່າອາຫານທີ່ວ່າພະນັກງານຄົນນັ້ນເອົາມາເສີບໃຫ້ຫັ້ນນະ. ໂອ້ ກໍແບບຫວານກໍຈົນແບບຈົນຢາກຈົກຄໍຮາກພຸ້ນແຫຼະ ເພາະວ່າບໍ່ຮູ້ວ່າໂຕເອງກິນເຂົ້າໄປຫັ້ນມັນແມ່ນອີ່ຫຍັງຊີ້ຫັ້ນນະ. ແລ້ວກໍພໍດີຫວານກໍເລີຍແບບ ອີ່ຫຍັງເກາະ ຄິດເນາະ ຄິດກໍເລີຍແບບວ່າ ຄິດຍ້ອນກັບໄປກໍເລີຍແບບວ່າ ກັບໄປໂຮງແຮມຫັ້ນ ຂໍໃຫ້ພະນັກງານເປີດກ້ອງວົງຈອນໃຫ້ຕົວເອງເບິ່ງຊີ້ຫັ້ນນະ. ກະພໍດີກະຕອນນັ້ນພະນັກງານກໍບໍ່ໄດ້ຢາກເປີດໃຫ້ເບິ່ງ ແຕ່ວ່າກະມີເປີດແດ່ ແຕ່ວ່າຫວານກະບໍ່ໄດ້ວ່າຊິເຫັນຕົວເອງອອກມາຈາກໜ້າຫ້ອງເລີຍແຫຼະ. ຕົວເອງກະຢູ່ໃນຫ້ອງ ໜ້າຫ້ອງກໍບໍ່ໄດ້ມີແບບອີ່ຫຍັງເລີຍ ແລ້ວຫວານກໍຍັງຕົກໃຈຕົວເອງວ່າ ຕົວເອງເປັນອີ່ຫຍັງ ຫຍັງຊີ້ນະ. ແລ້ວຫວານກໍແບບວ່າບໍ່ເຄີຍເຈີອີ່ຫຍັງແບບຈັ່ງຊີ້ຈັກເທື່ອ. ແລ້ວກະຫວານກໍເລີຍແບບຢ້ານແຮງ ກໍເລີຍແບບໄປວັດ ໄປເຮັດບຸນອີ່ຫຍັງຊີ້ຫັ້ນແຫຼະ ໄປໃສ່ບາດແບບຢ້ານແຮງ. ແລ້ວກະຖາມຄູບາວ່າ ຕົວເອງຫັ້ນເປັນຫຍັງບໍ່ ແລ້ວຄູບາ ບໍ່ເປັນຫຍັງດອກ ເພິ່ນກະມາກວນໜ້ອຍໜຶ່ງຊີ້ນະ ເພິ່ນເວົ້າຊີ້ນະ. ແລ້ວເລື່ອງກໍຈົບພຽງເທົ່ານີ້ນະທຸກຄົນ ແລ້ວເຈີກັນຄລິບໜ້າ ບາຍບາຍ.